ປາດຕິໂທ ມີແຕ່ຜູ້ຈົບໆງາມໆແທ້ອັນນີ້ ພໍ່ແມ່ພີ່ນ້ອງ. ເປັນຈັ່ງໃດກໍມາຕິດຕາມເບິ່ງພາບບັນຍາກາດນຳກັນ ເປັນຂັ້ນຕອນສຸດທ້າຍເນາະ ບ່າວຫວ່າງຈະພາມາເບິ່ງໃນງານບຸນເນາະ ກໍຄືຂັ້ນຕອນສຸດທ້າຍກໍຄືຕັກບາດຖວາຍທານ ອຸທິດເຖິງດວງວິນຍານຂອງຜູ້ທີ່ລ່ວງລັບໄປແລ້ວເນາະ. ງານບຸນຢູ່ທີ່ ສປປ ລາວເດີ ພໍ່ແມ່ພີ່ນ້ອງເນາະ ເປັນງານວັດ ງານບຸນວັດ ພໍ່ແມ່ພີ່ນ້ອງ ກໍມີທັງເຖົ້າແກ່ແນວໂຮມ ຄູບາອາຈານ ພະສົງ ເພິ່ນໄດ້ມາຮ່ວມພິທີໃນຕອນເຊົ້າຂອງມື້ນີ້. ບ່າວຫວ່າງກໍເລີຍຢາກພາພໍ່ແມ່ພີ່ນ້ອງມາເບິ່ງໃນງານຕັກບາດ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍເພິ່ນຈະໄດ້ເສີບບາດເດ້ ພໍ່ແມ່ພີ່ນ້ອງ ເສີບບາດຍາມເຊົ້າເດີ ນີ້ກໍໄດ້. ພາບບັນຍາກາດນີ້ກໍຄືຄົນກໍບໍ່ຫຼາຍປານໃດເນາະ ກໍຄືຄົນຢູ່ໃນໝູ່ບ້ານນີ້ແຫຼະເນາະ ກໍມີບ້ານອື່ນມາຢູ່ ແຕ່ວ່າບໍ່ຫຼາຍປານໃດຫັ້ນນະ ມີແຕ່ວ່າໜ້ອຍໜຶ່ງ. ກຳລັງຕັກບາດຢູ່ເດີທຸກຄົນເດີ. ພາບບັນຍາກາດໜຶ່ງເນາະ ທີ່ບ່າວຫວ່າງໄດ້ເກັບໄວ້ໃຫ້ FC ໄດ້ເບິ່ງໄດ້ຊົມນຳກັນ. ພາບບັນຍາກາດຕອນເຊົ້າ ຫຼາຍຄົນມາຮ່ວມງານບຸນມື້ນີ້ນະທຸກຄົນ ແລ້ວກໍໃສ່ບາດເນາະ ໃສ່ບາດຫຍາດນ້ຳຍາມເຊົ້າ. ປູ້ນເພິ່ນກະລຽນແຖວເຂົ້າມາໄດ້ເລີຍທຸກຄົນ ເປັນລະບຽບຮຽບຮ້ອຍດີເນາະ. ຫຼັງຈາກເພິ່ນໄຫວ້ພະຮັບສິນແລ້ວ ເພິ່ນກໍມາໃສ່ບາດ. ນີ້ກໍເປັນພາບບັນຍາກາດເດີທຸກຄົນເດີ ຫຼາຍຄົນເລີຍເນາະ ກຳລັງຕັກບາດຢູ່ຍາມເຊົ້າ. ຄົນກໍຫຼາຍນະທຸກຄົນ ພຸ້ນເດ້ເນາະ ສຸດເລີຍທຸກຄົນເນາະ. ເພິ່ນເຊີນຢູ່ຕໍ່ໜ້າທາງເຮົາເລີຍເນາະ ຕໍ່ໜ້າທາງເຮົາທາດເລີຍ. ພັດຕາຫານເຊົ້າ ຕໍ່ໜ້າທ່ານປະທານ ລ້ານທາດເນາະ ລ້ານທາດ ປະທານທຳມະ. ສະນັ້ນຕອນນີ້ ທາງອອກຕົນຍາດໂຍມ ແຂກ ໂດຍສະເພາະຊາວບ້ານຕາແຫຼວ ບ້ານອ້ອມຂ້າງ ກຳລັງໃສ່ບາດໃນຊ່ວງຕອນເຊົ້າເນາະ. ຕອນນີ້ກຳລັງໃສ່ບາດຕໍ່ໜ້າ. ເຮົາພາກັນໃສ່ບາດ ໃສ່ບາດແລ້ວກະເຂົ້າມານັ່ງບາດ ຫາບ່ອນນັ່ງ. ປີໜ້າພາກັນເຮັດເຂົ້າຈີ່ໃຫຍ່ ປີໜ້າ. ເອົາຕາໜ່າງສານ ເຂົາເຮັດນະ ເຂົາເອົາຕາໜ່າງສານ ເຂົາຈອດເຫຼັກ ແລ້ວເອົາເຂົ້ານະເປາະໆໃສ່ຕາໜ່າງຫັ້ນ ຕີເຂົ້າແປະໆ ເຂົາເຮັດ ປີໜ້າເພິ່ນໄດ້ເຮັດນຳກັນ. ຕອນນີ້ຄູບາອາຈານສັນເຂົ້າ ຊິເຄນຮອດເຄື່ອງສຽງພຸ້ນລະໃຫ້ ຈັກເຄື່ອງສຽງມັນເຄນໝວກໄປເບິດລະ ເຄນໄປເບິດ. ມາໄວແທ້ນີ້ ເອົາມົນໆ ຄູບາອາຈານສັນເຂົ້າໜ້ອຍ ເຈົ້ານ້ອຍເດ້ ເຈົ້ານ້ອຍເດ້ ທາງພີ້ຍັງຢູ່ເດ້ນີ້. ພາເຂົ້າຫຼາຍດີເດ້ ພາເຂົ້າວັດຕາແຫຼວນີ້ ຢາຍຈົນອ່ອມ. ໂອ້ ເຮັດຫາເຂົ້າມາເພິ່ນບົດໃຫ້ນະ. ໂອ້ ເຈັບຕີນ ເຈັບຕີນ ເຈັບຕີນ. ນີ້ແຫຼະວ່າເຂົາກໍມາຂຶ້ນລົດມາແລ້ວ ນີ້ແຫຼະ ຄັກຂະໜາດນີ້ແຫຼະ. ໂອ້ຍ ເວົ້າ ເປັນເດ້ ສັນເຂົ້າດີ ອັນນ່າ ສັນເຂົ້າໃຫ້. ຄລິບນີ້ກໍຄືວ່າປິດວິດີໂອແລ້ວເດ້ ພໍ່ແມ່ພີ່ນ້ອງເອີຍ. ປິດວິດີໂອຈັ່ງໃດເນາະ ກໍຄືສຳເລັດໝົດແລ້ວເດ້ເນາະ ມີແຕ່ມ້ຽນເຄື່ອງມ້ຽນຂອງຊ່ອຍເພິ່ນນີ້ແຫຼະ ບ່າວບາງກໍໄດ້. ຫຼັງຈາກນັ້ນບ່າວບາງກໍຊິໄດ້ກັບເມືອເຮືອນພຸ້ນແຫຼະທຸກຄົນເອີຍເນາະ. ຄລິບນີ້ກໍຈະປະມານສ່ຳນີ້ ຂອບພະຄຸນທຸກຄົນທີ່ຮັບຊົມ ແລະ ຕິດຕາມຕະຫຼອດມາພີ່ນ້ອງ. ວິດີໂອໜ້າພໍ້ກັນໃໝ່ເດີພີ່ນ້ອງເດີ.